Tui mlĕ kơ či riăng kơ? Tui 10, tui 15. Tui mlĕ? Tui 15. Tui 15.000 bơ? Kơ trô kơ? Sĕ pă đŭk bơ? Sĕ kơ? Sĕ kăn. Sĕ sa kăn bơ? Ñu riăng mơi. 10.000 tui bơ? 10.000 ao. 10.000 lĕ čĕ. Mă tui 10.000 bơ? 10.000 anăn nă. Wĭ lĕ mĕ ăt? Wĭ sa leo. Wĭ sa leo tui mơi biă. Anei trô anei. Sĕ bơ, sĕ trô kơ? Mơi boh jing, mơi boh jing. Sĕ Sril noh. Ñu pơtuak rĭm anei bơ? Pă pơsoi noh. Mă, kơi 10.000 noh. Wai kơ ĕt mơi mă tui 10.000 mă. Sư soi phơn thùng nưng anăn. Kơ kơpô anăn phơn 10.000. Sơ mă kơ ĕt riăng kơ mă. 10.000 tơ anei hăm. Ai ya ba hăm, 50.000 hăm. 20 ƀăng yâo, yâo pha. Ƀăng yâo bơ? Mă, mă, kơ ĕt čuai či mơi mă. 20.000. Măn măn đơ. Măn măn, măn măn. ດົນແລ້ວເດ້ພີ່ນ້ອງ ທີ່ບໍ່ໄດ້ກິນແກງໜໍ່ໄມ້ເນາະ ຊຶ່ງໜໍ່ໄມ້ຊ່ວງນີ້ມັນກໍຫາຍາກພໍສົມຄວນເດ້ທຸກຄົນ. ສະບາຍດີທຸກຄົນເນາະ ຕອນນີ້ບ່າວໄທບ້ານນອກອອກມາຕະຫຼາດທຸກຄົນ ຕະຫຼາດບ້ານດົງນີ້ແຫຼະເນາະ. ບ່າວໄທບ້ານນອກອອກມາຊື້ເຂົ້າເນາະ ແຕ່ວ່າເຫັນເດັກນ້ອຍສອງຄົນ ເພິ່ນມາຂາຍຂອງກິນເນາະ ຫຼືວ່າຂາຍອີ່ຫຍັງນີ້ແຫຼະຕ່າງໆເນາະພີ່ນ້ອງ. ດຽວເຮົາມາເບິ່ງນຳກັນວ່າເພິ່ນຂາຍຫຍັງທຸກຄົນ. ພໍດີວ່າບ່າວໄທບ້ານນອກວ່າຊິອອກໄປຊື້ຂອງກິນເລີຍພີ່ນ້ອງເນາະ ແຕ່ວ່າບໍ່ຮູ້ວ່າເດັກນ້ອຍເພິ່ນຂາຍຫຍັງເນາະ. ໂອ້ ຖ້າມີ FC ສະປອນເຊີຄືຊອງໃຫຍ່ເຂົາເນາະພີ່ນ້ອງ ຂ້ອຍຢາກເມົາອັນ ພວກເດັກນ້ອຍ ຢາກເມົາໝົດຂອງທີ່ເດັກນ້ອຍມາຂາຍເນາະ. ແຕ່ເພິ່ນຊິໃຫ້ ຊິຖາມຢອກຄືກັນ. ມາ ມາ ມາ. ມີເງິນຢູ່ 40.000 ຕອນນີ້ນະ. Tui mlĕ kơ či riăng kơ? Tui 10, tui 15. Tui mlĕ? Tui 15. Tui 15.000 bơ? Kơ trô kơ? Sĕ pă đŭk bơ? Sĕ kơ? Sĕ kăn. Sĕ sa kăn bơ? Ñu riăng mơi. 10.000 tui bơ? 10.000 ao. 10.000 lĕ čĕ. Mă tui 10.000 bơ? 10.000 anăn nă. Wĭ lĕ mĕ ăt? Wĭ sa leo. Wĭ sa leo tui mơi biă. Anei trô anei. Sĕ bơ, sĕ trô kơ? Mơi boh jing, mơi boh jing. Sĕ Sril noh. Ñu pơtuak rĭm anei bơ? Pă pơsoi noh. Mă, kơi 10.000 noh. Wai kơ ĕt mơi mă tui 10.000 mă. Sư soi phơn thùng nưng anăn. Kơ kơpô anăn phơn 10.000. 10.000. Trô kơ, mơi trô kơ? Riăng tê mơi. Kơ sĕ kơ mlĕ, sĕ mă tui mlĕ. Sĕ kơ 10.000 bơ? Sĕ 15. Sĕ 20.000 bơ? Sơ mă kơ ĕt riăng kơ mă. 10.000 tơ anei hăm. 10.000 ເນາະ. ຍິງປະໄປ. ເອີຍ ວິສະແລວເນາະ. ໂອ້ ເພິ່ນມາແຕ່ບ້ານສະແລວ ບ້ານສະແລວເນາະ ບໍ່ແມ່ນບ້ານຕະແລວ ບ້ານສະແລວເນາະ. ໂອ້ຍ ເງິນບໍ່ຫຼາຍດອກພີ່ນ້ອງ. ຢ່າວ່າທຳ 50.000 ທຳ. ພໍດີຊື້ຊອຍເພິ່ນ 10.000 ເນາະ. ເອົາບັງມາຕຸ້ຍມາແລ້ວ ເອົາບັງມາແລ້ວເວຍ. 20 ບໍ່? ໂຕ 50.000 ບໍ່? ມາ 50.000 ໂຕນະ. 20 ເຕັນນະ. ອໍ ໂຕ 10.000 ໂຕ 10.000 ເດ້. 20 ບັງຢາວ ຢາວຜາ ບັງຢາວບໍ່? ມາ ມາ ກູເອັດຊ່ວຍຈິມມາ. 20 ແນ່ເນາະ. ຊື້ຊອຍເພິ່ນເນາະທຸກຄົນ. ພໍດີເອົາກະປູເນາະ ກະໄທບ້ານນອກກະບໍ່ມີເງິນດອກ. 20.000 ເອະ ຫຼາຍຊິ. ຢ່າໄປຊົ່ວຕະຫຼອດບໍ່? 20,000. ໝານໆເດີ. ໝານໆ ຊື້ຊ່ອຍເດັກນ້ອຍສອງຄົນເນາະ ຊື້ກະປູ ແລ້ວກະຊື້ໜໍ່ໄມ້ຊ່ອຍແມ່ຕູ້ຫັ້ນນະພີ່ນ້ອງ. ເພິ່ນຍ່າງມາແຕ່ໄກເລີຍທຸກຄົນເນາະ ບ້ານເພິ່ນກໍຄືພຸ້ນ ຢູ່ບ້ານສະແລວເນາະທຸກຄົນເນາະ ບ້ານສະແລວພຸ້ນລະເນາະ ບ້ານເພິ່ນນະ. ແຕ່ວ່າບ່າວໄທບ້ານນອກອອກມາຕະຫຼາດບ້ານດົງເນາະ ອອກມາຕະຫຼາດບ້ານດົງ ອອກມາຊື້ເຂົ້າເນາະທຸກຄົນ. ເຂົ້າກິນເບິດແລ້ວທຸກຄົນເອີຍເນາະ ບ່າວໄທບ້ານນອກ ປີນີ້ໄຮ່ນາບໍ່ຄ່ອຍຫຼາຍເນາະ ບໍ່ຄ່ອຍມີນະ ປີນີ້ບໍ່ມີໝ່ອງເຮັດໄຮ່ນະເນາະພີ່ນ້ອງ. ຖ້າເຮັດນານີ້ແຮ່ງໄກເລີຍລະພີ່ນ້ອງ ແຮ່ງບໍ່ໄດ້ເລີຍລະເນາະ. ກອງກະມົວຄັກຕອນນີ້. ໄປທຸກຄົນ ດຽວເຮົາໄປຊື້ເຂົ້າກິນນຳກັນເນາະທຸກຄົນເນາະ ເຂົ້າສານນີ້ແຫຼະເນາະ ເພາະວ່າເຂົ້າຢູ່ເຮືອນຂອງບ່າວໄທບ້ານນອກເບິດແລ້ວທຸກຄົນເນາະ ບໍ່ມີເຂົ້າກິນແຕ່ວານນີ້ແລ້ວພີ່ນ້ອງ. ມື້ນີ້ກໍອອກມາຊື້ເຂົ້າ ແລ້ວກະວ່າຊິຊື້ຂອງກິນເນາະ ແຕ່ວ່າພໍດີເຫັນເດັກນ້ອຍເພິ່ນສອງສາມຄົນກັບແມ່ຕູ້ເນາະ ເພິ່ນຍ່າງມາແຕ່ບ້ານສະແລວປະມານ 3 ຫຼັກເນາະ ອອກມາຂາຍຂອງຢູ່ບ້ານດົງນີ້ແຫຼະ ຢູ່ຕະຫຼາດເນາະ ກໍເລີຍຊື້ຊ່ອຍເພິ່ນ ຊື້ໜໍ່ໄມ້ກັບກະປູເນາະທຸກຄົນເນາະ. ໄປ ດຽວເຮົາໄປຊື້ເຂົ້າສານບັດນີ້ເນາະ ວ່າເຂົ້າສານຕອນນີ້ບໍ່ຮູ້ວ່າຊິແພງປານໃດເນາະ ເພາະວ່າເຄື່ອງຂອງຊຸມື້ນີ້ແພງເນາະທຸກຄົນເນາະ. ທຸກຄົນ ຕອນນີ້ບ່າວໄທບ້ານນອກກໍກັບມາຮອດເຮືອນຮອດຊານເນາະ ຫຼັງຈາກທີ່ບ່າວໄທບ້ານນອກໄປຊື້ເຂົ້າຢູ່ຕະຫຼາດບ້ານດົງເນາະພີ່ນ້ອງ ແລ້ວກະໄດ້ພໍ້ເດັກນ້ອຍມາຂາຍກະປູກັບໜໍ່ໄມ້ເນາະ ແລ້ວກະໄດ້ຊື້ຊ່ອຍເພິ່ນນະທຸກຄົນ ຄົນລະຖົງເນາະ. ແລ້ວກະໜໍ່ໄມ້ນະ ສາວຕີເອົາໄປແກງແລ້ວທຸກຄົນ. ຕອນນີ້ເພິ່ນຊິຕຳເຂົ້າເບືອເນາະ ແລ້ວກະຕົກແຕ່ງພວກອັນໃສ່ຍອດໝາກອຶ ແລ້ວກະເຮັດຫຍັງເຂົາເອີ້ນນະ ເຮັດເຂັມບໍ? ເຮັດເຂັມ ເຮັດເຂັມເນາະທຸກຄົນເນາະ. ນີ້ມາຮອດເຮືອນກະສາວຕີເຮັດແຕ່ງຢູ່ຄົວກິນນັ້ນລະທຸກຄົນເນາະ. ຊື້ຊ່ອຍເດັກນ້ອຍເພິ່ນນະ ທີ່ເພິ່ນໄປຂາຍນຳພີ່ນ້ອງ. ຖ້າບ່າວໄທບ້ານນອກມີ FC ຊັບພອດນະພີ່ນ້ອງເນາະ ຖ້າເຫັນເດັກນ້ອຍແບບທີ່ໜ້າຮູ້ໂຕນສົງສານຍ່າງໄປຂາຍເຄື່ອງ ຢາກເໝົາຄືເຂົາເຈົ້າເດ້ທຸກຄົນເນາະ ມີ FC ຫຼາຍເນາະ. ແຕ່ວ່າຕິແຕ່ວ່າບ່າວໄທບ້ານນອກບໍ່ມີ FC ເນາະ ແຕ່ກະມີອັນນ້ຳຈິດນ້ຳໃຈເລັກໆນ້ອຍໆ ຢາກຊ່ອຍເພິ່ນເນາະທຸກຄົນ. ນີ້ ອິດສາສາວຕີເດ້ພີ່ນ້ອງເນາະ ໃສ່ຕ່າງຫູກໍໃສ່ຕ່າງຫູຄຳນີ້ເນາະ ໃສ່ເບິ່ງ. ໂອ້ຍ ຊື້ມາຈັກແສນຈັກບາດ? 20,000 ກີບນະ ໂອ້ຍ ຄົນມັນລວຍຫັ້ນນະ. ລາວໃສ່ຕ່າງຫູ 20,000 ກີບເດີພີ່ນ້ອງ ບໍ່ແມ່ນ 20,000 ບາດເດີ. ໂອ້ ເນາະ 20,000 ບາດກໍບໍ່ຢາກຢູ່ແຫຼະ ເງິນແບບນີ້ນະ. ໃສ່ກໍໃສ່ຕ່າງຄຳປອມເນາະ ດີແລ້ວທີ່ໃສ່ຕ່າງຄຳປອມ ຄືຂ້ອຍເວົ້ານະ. ຖ້າເຈົ້າໃສ່ຂອງແທ້ນະ ເຮືອນເຈົ້າທຸກໆຍາກໆ ເຂົາກໍບໍ່ເຊື່ອດອກວ່າແມ່ນຂອງແທ້. ບໍ່ເຊື່ອກໍຢ່ານະ ແຕ່ຢາກງາມ. ຖ້າຄົນທຸກ ເອີຍ ຖ້າຄົນລວຍໃສ່ຂອງປອມນະ ເຂົາກໍວ່າຂອງແທ້ ແຕ່ຄົນທຸກໃສ່ຂອງແທ້ ເຂົາກໍວ່າຂອງປອມ. ນີ້ລະພີ່ນ້ອງເອີຍເນາະ ຄົນເຮົານະ ຢ່າເຂົ້ານະ ເບິ່ງກັນທີ່ພາຍນອກອີ່ຫຼີໃດ໋. ແຕ່ກໍດີເນາະ ສາວຕີບໍ່ໄດ້ໃສ່ຂອງແທ້ ຖ້າໃສ່ຂອງແທ້ເຂົາກໍເວົ້າຂອງປອມຄືເກົ່າເນາະ ກໍເລີຍວ່າບໍ່ໄດ້ໃສ່ເນາະ. ອັນທີ່ຈິງບໍ່ແມ່ນບໍ່ຢາກໃສ່ດອກ ບໍ່ມີເງິນເນາະທຸກຄົນ. ເລື່ອງນັ້ນບໍ່ໄດ້ຄິດເລີຍເນາະ ຄິດແຕ່ຢ້ານເຂົາຊິມາຈີ່. ພໍດີແຫຼະ ເຂົາຈີ່ມາມື້ໜ້າຖືກຂອງປອມເນາະ ຖ້າເຂົາຈີ່ຖືກຂອງແທ້ຍັງໄຄແດ່ເນາະ ອັນນີ້ຂອງປອມ. ໂອ້ ຕອນຊື້ນີ້ເລື່ອງແອະແມະຢູ່ເດ້. ຄັກ ມັນກໍໃສ່ມືດຽວເນາະ. ໂອ້ ຂາວຈຶ່ງປຶງເລີຍເນາະ. ໄປເບີກໃໝ່ຈ້າ ສ່ວນປະສົມບໍ່ໄດ້ເຮັດໃຫ້ຜົມລ່ວງ. ນັກວິໄຈເພິ່ນອອກມາຢືນຢັນແລ້ວເດ້. ບໍ່ ແຕ່ກໍບໍ່ຮູ້ຄືກັນ ຂາວແທ້ຫຼືຂາວປອມ. ດົນແລ້ວເດ້ພີ່ນ້ອງ ທີ່ບໍ່ໄດ້ກິນແກງໜໍ່ໄມ້ເນາະ ຊຶ່ງໜໍ່ໄມ້ຊ່ວງນີ້ມັນກໍຫາຍາກພໍສົມຄວນເດ້ທຸກຄົນ ເພາະວ່າບໍ່ແມ່ນລະດູຂອງມັນເນາະ ມັນເປັນລະດູໜ້າແລ້ງເນາະ ກໍເລີຍຫາໜໍ່ໄມ້ຍາກ. ແຕ່ຖ້າໜ້າຝົນນີ້ພີ່ນ້ອງ ກິນເທົ່າໃດກໍບໍ່ເບິດເນາະ ໜໍ່ໄມ້ນະ ຢູ່ໃສກໍໄດ້ເນາະ. ບໍ່ແມ່ນນະ ໝູ່ບ້ານຂອງບ່າວໄທບ້ານນອກນີ້ມັນມີອັນກໍໄມ້ຫຼາຍ ພວກໄມ້ໄລ່ ໄມ້ບົງ ໄມ້ພາງ ໄມ້ຫຍັງກໍຫຼາຍເນາະທຸກຄົນ. ຍາມແລ້ງ ແຕ່ວ່າຄັນຝົນຕົກມັນກໍມີນະ ອັນນີ້ຝົນບໍ່ຕົກ. ດຽວສາວຕີຊິເອົາຫົວສີໄຄລະຊິປັກຢູ່ເຮືອນສາວຕີເນາະ ເພາະວ່າໃຫ້ຝົນມັນ ປັກຫົວສີໄຄແຮ່ງຝົນບໍ່ຕົກ. ເອົາ ໃຫ້ທຸກຄົນຮູ້ເດ້ວ່າສາວຕີ ມີແຕ່ເຈົ້າຈູດບັ້ງໄຟແລ້ວຝົນຊິຕົກ. ບ້າ ທາງອອກທີ່ດີຄືເປີດເພງນາງແມວ. ໜາວ ເອີ ມັນອອກນ້ຳຢູ່. ຕົກມາ 2026 ເນາະທຸກຄົນເນາະ. ໂອ້ຍ ທຸກຢ່າງເຄື່ອງຂອງແພງໄປໝົດເລີຍທຸກຄົນເນາະ. ຈາກ 10,000 ກາຍເປັນ 20,000 ຈາກ 20,000 ກາຍເປັນ 30,000 ເນາະທຸກຄົນເນາະ. ນ້ຳມັນນະ ຈາກລິດໜຶ່ງ 20,000 25,000 ກີບ ຕອນນີ້ລິດໜຶ່ງ 51 52,000 ເນາະທຸກຄົນເນາະ. ໄປໃສບໍ່ໄດ້ເລີຍ ທຸກຢ່າງແພງ ແພງ ແພງ ແພງໄປໝົດເລີຍທຸກຄົນ. ໂອ້ ແລ້ວສາວຕີດີໃຈມື້ນີ້ເພາະວ່າໄດ້ຟືນ. ນີ້ ສາວຕີໄປຫາຟືນມື້ນີ້ເນາະ ໂຄດຫຼາຍເລີຍທຸກຄົນ. ເພິ່ນເກັບມາໄວ້ເນາະ ຟືນ ໄປເອົາຢູ່ສວນເນາະທຸກຄົນເນາະ. ສະບາຍມື້ໜ້ານະ ຍາມຝົນກະດັງໄດ້ສະບາຍເນາະ. ບາງທີກໍບໍ່ຮອດໜ້າຝົນດອກທຸກຄົນເອີຍເນາະ ເພາະວ່າເຮືອນຂອງບ່າວໄທບ້ານນອກບໍ່ໄດ້ໃຊ້ຖ່ານທີ່ເຂົາເຈົ້າເຜົານະ ໃຊ້ແຕ່ໄມ້ຟືນຈາກດົງຈາກປ່າຈັ່ງຊີ້ແຫຼະທຸກຄົນ. ມື້ໜຶ່ງກະ 10 ເທື່ອເຮັດກິນເນາະ. ບໍ່ໄດ້ເຮັດກິນຫຍັງເລີຍ ຕົ້ມໝີ່ ຕົ້ມໄຂ່ ບໍ່ໃຫ້ອັນຍາ. ແມ່ນ. ໜຶ້ງເຂົ້າ ວ່າດັງຄູ່ມື້ມັນກໍໝົດເນາະ ບໍ່ໄດ້ຫາເຕີມແບບນີ້. ນີ້ໜໍ່ໄມ້ເພິ່ນ ໂອ້ ງາມດີເວີຍ. ອ້າວ ທີນີ້ໜໍ່ໄມ້ກະສຸກເປັນທີ່ລຽບຮ້ອຍແລ້ວ. ໂອ້ໂຕ ດົນໆເທື່ອຈຶ່ງໄດ້ກິນເນາະ. ຍອດໝາກອຶ ລູກໂດດ. ບໍ່ແມ່ນຍອດໝາກອຶ ຍວດໝາກອຶ. ຍວດ ປາດບໍ່ ເຂດເຫັນ ເຂດເຂັມເນາະ ເຂດເຫັນເນາະ. ເອົາ ຕາກ. ນີ້ພີ່ນ້ອງ ມາເດີ ມາເດີ ກິນເຂົ້າແລງນຳກັນເນາະ ກິນນຳກັນສາມຄົນເນາະມື້ນີ້ເນາະ. ມາເດີ ກິນເຂົ້າ ແດດເວລານີ້ ຢາຍລຽບຮ້ອຍເຈີ. ໂອ້ ແຊບເດ້ພີ່ນ້ອງ ດົນໆກິນເທື່ອເນາະ. ມັນກໍເຕົາມາເຈາະກິນແອະມັນກິນ ກໍເສຍ ນ້ຳມາອອກ ອັນ ອາວໄວ້ທີ່ກິນມາ. ຍາຍ ມາ ມາ ມາ. ຈະຍົກມາຕໍ່ເດີ. ດຽວໄປແຫຼະ ເບຍປາກນະ ມາແມ່ ຖືກໂຫດວ່າ ນີ້ລະ.